ມື້ອື່ນມື້ຮືຊິໄດ້ຕີກອງ ຫຼືວ່າແຫ່ລະປືບທຸກຄົນ. ແຕ່ຍາວອີກແລ້ວ. ໂຫ ແຕ່ຍຳດິບເລີຍຕິ. ເບິ່ງເຮົາກິນດິບກ່ອນ. ໄປໆ ຍົກເລີຍ. ສະບາຍດີທຸກຄົນ ຕອນນີ້ເຮົາກໍມາຕັດໄມ້ຢູ່ປ່າຢູ່ດົງຄືເກົ່າທຸກຄົນ ເຊິ່ງເປັນວຽກລວມຂອງບ້ານເຮົາຕອນນີ້ທຸກຄົນ ກະພວກເຮົາລວມກັນກໍຊິປະມານນີ້ທຸກຄົນ. ຈັ່ງໃດກໍໄປຕິດຕາມຮັບຊົມກັນເລີຍ ວ່າເຮົາເຮັດວຽກແບບໃດແດ່ທຸກຄົນ ບ້ານເຮົາ ປະເພນີບ້ານເຮົາທຸກຄົນ. ໂອເຄ. ໂອ້ຍ ຢ່າຊິລູນແມ່ນາ ມັນຊິລູນເວີຍ. ບັນຍາກາດຢູ່ໄຮ່ຢູ່ປ່າທຸກຄົນ ກໍຊິປະມານນີ້ແຫຼະທຸກຄົນ ບ້ານເຮົາ. ປາໂຕ ເອົາຕອນເຮັດວຽກນີ້ແຫຼະວ່າໂພ ເຮັດເບິ່ງນີ້. ສາມັກຄີເດ້ທຸກຄົນ ສາມັກຄີເດ້ບ້ານເຮົານີ້ ເອົາໄປເຮັດຕູບທຸກຄົນ. ອັນນີ້ຜູ້ບັກໄຮ່ນີ້ກໍບັກນ້ອຍໆ ນີ້ນຳຫົວໜ້ານຳພາໄປນີ້ ເອົາໄມ້ນີ້. ເອົາ ເຮັດວຽກ ເຮັດວຽກ ເຂົ້າກ້ອງເອົາໜ້ອຍໜຶ່ງນີ້. ອັນນີ້ເງາະຫາມຕົວນ້ອຍນີ້ ໃສ່ກ້ອງນີ້. ມັນຂະໜາດນ້ອຍຊ່ຳນີ້ຂ້ອຍຍັງຫາມໄດ້ ແຕ່ຍັງຫາມເອົາ. ຕອນວ່າລະຕໍ່ແກ່ຫຼາຍປານນີ້. ຖືກແລ້ວຜູ້ຂັບລົດນີ້ກໍເນາະ ຖືກແລ້ວຜູ້ຂັບລົດນີ້ກໍ. ຕອນນີ້ໄມ້ເລີ່ມເຕັມແລ້ວທຸກຄົນ ເລີ່ມຊິທະຍອຍອອກກັບບ້ານແລ້ວທຸກຄົນຕອນນີ້. ຈັກນຳເຂົາ ທະຍອຍອອກແລ້ວໄດ້ບັດນີ້ທຸກຄົນ. ຄັນຢູ່ນອກຄືຊິພໍແລ້ວ. ເຂົາບໍ່ນຶກຄືນ ເຂົາບໍ່ມີໃຜຫຼິ້ນບັດນີ້. ເຂົາເອີ້ນມາກັນນະ ບໍ່ຊິບໍ່ກຳລັງ ມັກຫຍັງກໍ ເອົາເຮັດອັນນັ້ນ ໂອ້ ບໍ່ໄດ້ຮູ້ນະວ່າໝາກຫຍັງ. ໝາກພອກທຸກຄົນ ໝາກພອກ ເພິ່ງນຶກອອກ. ມີບໍ່ບ້ານທຸກຄົນ ມີບໍ່ໝາກຫຍັງ? ໃຜແດ່ຮູ້ນີ້ ຄອມເມັນມາໃຫ້ເບິ່ງໃຫ້ຮູ້ແດ່ເດີທຸກຄົນ. ເອີ້ນຄືກັນບໍ່ເນາະ? ກິນໄດ້ເດ້ນີ້ທຸກຄົນ. ບໍ່ໄດ້ໄປ ໄປຕອນທຳງານເດີເອງ. ປາຊິຈົມມັນກໍເທີ່ຍງເລີຍ. ຊິຫວານໆ ມັນໆ ຫອມໆ ທຸກຄົນ. ປາໄດ້ພາບໄລ ແຂງແລ້ວກໍເອົາເຜັດ ມາລະ ນ້ອງຢູ່ນີ້ ນັ່ງເບິ່ງ 2 ຊົ່ວໂມງ 2 ຊົ່ວໂມງເຄິ່ງ. ໄມ້ເຕັມລົດແລ້ວທຸກຄົນ ຕອນນີ້ກໍບັນຍາກາດກໍຄຶກຄື້ນຢູ່ປະມານນີ້ແຫຼະທຸກຄົນ. ໄປທຸກຄົນ ເລີ່ມຊິອອກແລ້ວທຸກຄົນ ມື້ນີ້. ໄດ້ເກີດ ໂຕບໍ່ເຄີຍພໍ້ລົດກ່ອນ ລົດໜັກໄປຂຶ້ນເນີນເນຍ. ໂອ້ຍ ບັກອັນນີ້ ຄືບໍ່ເຄີຍພໍ້ອັນນີ້. ແລ່ງ ແລ່ງ ແລ່ງ. ທຸກຄົນ ກັບບ້ານແລ້ວເດີທຸກຄົນ ໄປໃໝ່ກັບ. ບັນຍາກາດກໍຊິປະມານນີ້ທຸກຄົນ. ໄປກັບພໍ່ລຸງອ່ອນນີ້ໄປກັນ ກໍໂຕໜ້າໂຕຕາຫຼາຍຄົນຢູ່ທຸກຄົນ. ບັນຍາກາດກໍຄຶກຄື້ນຢູ່. ຂ້າວະນີ້ ຕາຍ ລົດຂ້າເດີ. ໂອ້ ລົດປີດແລ້ວ ລົດປີດແລ້ວທຸກຄົນນີ້. ໂອ້ໂຫ ໂຕ ແກ່ໄມ້ໜັກຫຼາຍໂຫ ຕີນຈະລະແງງຢູ່. ໄປໆ ຍົກເລີຍ. ດຽວຂຶ້ນໄມ້ກ່ອນ. ໄປ ຂຶ້ນແລ້ວທຸກຄົນນີ້. ໂອ້ ໂຕ ລົດປີນທຸກຄົນ ລົດປີນນີ້ ນີ້ຄືປີນກັບລົດປີນ. ໂທ້. ຕອນນີ້ກໍເຂົ້າມາເບິ່ງຜູ້ໃຫຍ່ເຂົາເຮັດສານຜັກກະຕາດອີ່ຫຍັງເດ້ ເຮັດຕາມຮີດຕາມຄອງກັນທຸກຄົນ. ໄປ ໄປເບິ່ງນຳກັນວ່າເຂົາເຮັດຫຍັງແດ່. ໄປ ຜູ້ກອງ. ປານີ້ປາເສຍເດ້ ການ. ເບິ່ງ ເບິ່ງ ປະເພນີບ້ານເຮົາ ສານຜັກກາດຕາດ ແມ່ນລາວຢູ່ລຸ່ມໄດ້ ຢູ່ລຸ່ມນະ ຊົນເຜົ່າບລູ ເຮັດບຸນ ຢູ່ເທິງແລ້ວມັນກໍພາງນຳສຽວຊື່ ຖືວ່າຮ່ວມແຮງຮ່ວມໃຈທຸກຄົນ. ຂອງແທ້ ໂຊໃຫ້ດູ ຂອງແທ້ເຮີ້ຍ. ອໍ ໂຕ ອາວຸດຄົບມືເດ້ ລ່າໝູປ່າເດ້ ມີໝູປ່າພ້ອມເດ້ນະ. ຖືວ່າຮີດຄອງບ້ານເຮົາ ຖືວ່າກະກຽມນະ ໃນມື້ນີ້ເປັນມື້ກະກຽມທຸກຄົນ. ມື້ອື່ນມື້ຮືຊິໄດ້ຕີກອງ ຫຼືວ່າແຫ່ລະປືບທຸກຄົນ. ຢາກຢູ່ເຜົ່າພຽງ ຊົນເຜົ່າ ເຂົາເອີ້ນວ່າບຸນແຈກະແມ່ນທຸກຄົນ ແຕ່ວ່າມັນເປັນແບບຊົນເຜົ່າບລູຫັ້ນນະ. ກະຊິໄດ້ຕີກອງເອົາ ບໍ່ໄດ້ເປີດຕູ້ເປີດເພງເດ້ທຸກຄົນ. ກະຈັ່ງໃດກໍຕາມແຕ່ໄປຮັບຊົມເບິ່ງ ຕິດຕາມຮັບຊົມອີກຕອນເຂົາແຫ່ ຫຼືເຂົາຕີເຂົາຫຼິ້ນພຸ້ນແຫຼະທຸກຄົນ. ຕອນນີ້ແຄ່ກະກຽມຊື່ໆ. ເອົາເນາະ ນີ້ບ່າວແມ່ບ້ານນາ ຝາກຕິດຕາມເດີເພິ່ນເດີ. ທີມງານ ເພິ່ນຊິເຮັດຟືນໃໝ່ຢູ່ລະປືບນີ້ແຫຼະ. ຝາກໄປຕິດຕາມເດີທຸກຄົນ ບ້ານລິນ ແມ່ບ້ານນາເດີ. ມາ ມາກິນເຂົ້າທຸກຄົນ ມາກິນນຳກັນມາ. ຕຳບັກຫຸ່ງ ແລ້ວກະຕົ້ມປາ ແລ້ວກະລາບປາທຸກຄົນເນາະ. ຖືວ່າຫຼາຍ ຫຼາຍຄອບຄົວຢູ່ເດ້ ຫຼາຍຊີວິດຢູ່ເດ້ ກິນນຳກັນນີ້ ແຊບຢູ່ເດ້ທຸກຄົນ. ມັນກິນໃຫ້ມັນແຊບເນາະ. ເຮັດແອ່ໄດ້ໄໝ? ມື້ນີ້ບໍ່ໄດ້ກິນເຫຼົ້າກິນເບຍ ກິນແຕ່ນ້ຳຫວານເນາະ. ເອີນະ. ມີນ້ຳຮ້ອນບໍ່? ທຸກຄົນ ທຸກຄົນ ຕອນນີ້ຕອນປະມານຢູ່ 1 ໂມງ FC ທັງຫຼາຍ ຕອນ 1 ໂມງກາງຄືນ ກຳລັງ ກິນງົວນຳເດີ. ກຳລັງຕຽມຕົວຊິໄປຂ້າງົວທຸກຄົນ ຫຼືວ່າໄປເຊືອດຫັ້ນນະທຸກຄົນ. ເພາະວ່າປະເພນີບ້ານເຮົາທຸກຄົນ ເຮົາຕ້ອງຂ້າງົວຕອນເຊົ້າໆ ຕອນປະມານ 1 ໂມງທຸກຄົນ. ກະຊິປະມານນີ້ນະ ບັນຍາກາດ ຄົນຍັງມາບໍ່ຫຼາຍທຸກຄົນ. ຕອນນີ້ກຳລັງຖືກະຊາມໄປໃສ່ຫຍັງທຸກຄົນ ໄປໃສ່ເລືອດງົວທຸກຄົນ. ເຕັ້ນລົງກ່ອນ. ເອົາເລີຍ ເອົາເລີຍ. ນີ້ ໂຕນີ້ເຄື່ອງປຸງຄົບ. ໂອ້ ຂວ້ຳຊະເນາະ. ນີ້ບໍ່ ເອົາໂຕນີ້ບໍ່? ເທນີ້ ເທນີ້ ບ່ວງ ເກັບມາ. ເທໃສ່ໂລດ. ເອີ ເທປົນກັນເລີຍ. ບໍ່ ມັນບໍ່ຕິດເລີຍດອກ. ສະບາຍດີທຸກຄົນ ຕອນນີ້ກໍຕອນເຊົ້າໆ ກໍໜ້າຕາກໍປະມານນີ້ແຫຼະທຸກຄົນ. ເພາະວ່າຕອນນີ້ເຮົາກໍຊິທຳການເຊືອດງົວແລ້ວທຸກຄົນ. ຢູ່ບ້ານນອກຂອງນາເຮົາກໍຊິປະມານນີ້ແຫຼະ ບັນຍາກາດຕອນເຊົ້າໆ. ໄປ. ຄືບໍ່ຂຶ້ນໄວ້ຫັ້ນ ມັນຄັກປະ. ໂອເຄ ສົດໆ ຮ້ອນໆ ເລີຍທຸກຄົນນີ້. ເພິ່ງ ເພິ່ງອອກມາຈາກຕົວເລີຍ. ໃຜເຄີຍກິນແດ່ນີ້ ແບບນີ້ທຸກຄົນ. ຂໍອະໄພນຳຜູ້ບໍ່ກິນເລືອດ ຜູ້ບໍ່ກິນດິບເດີ ອັນນີ້ເດີນີ້. ຕອນນີ້ກິນສົດເລືອດຢູ່ ແຈ່ວຕອນນີ້. ເອົາສົດໃຫ້ເບິ່ງດູ ແຈ່ວ. ເດີ ເດີ ພີ່ນ້ອງເດີ ເດີ ສົດເລືອດເດີ ເດີ ເດີ. ມາ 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 ແຊບໆ ນົວໆ ເດີ ກິນນຳກັນເດີ. ໃຜເຄີຍກິນ ມາກິນນຳລາວແດ່ເດີນີ້ ແຈ່ວເລືອດ. ເບິ່ງເດີ ຖ່າຍໄປໃຫ້ຄົນໄທເບິ່ງເດີ ທາງພາກອີສານເຂົາເຄີຍເຜົາງົວຫັ້ນ. ເບິ່ງແດ່ ອັດຄລິບເພິ່ນແດ່ ເອົາສູດຄົນລາວໄປເດີ. ກຳລັງແຊະ ທຸກຄົນກຳລັງແຊະຕອນນີ້. ໃຜຄືທານນີ້ເນາະ. ໂຫດແທ້ ຍຳດິບເລີຍຕິ. ເບິ່ງເຮົາກິນດິບກ່ອນ. ຕໍ່ເຮົາອາກາດບໍ່ໄດ້ຊື່ເນາະ ພີ່ປ້າເນາະ. ຈັງຫວະຫັນໄຂ່ມານີ້ ໄຂ່ມານີ້. ອໍ ໂຕ ຍັງໄດ້ສຸດຍອດ. ບໍ່ ເອົາເລີຍເດ້ ເອົາເລີຍ. ເອົາເລີຍບໍ່? ເອີ ເອົາເລີຍ. ບໍ່ ຕຽມຂຶ້ນຫ້າງກັນທຸກຄົນມື້ນີ້ ເອົາຊີ້ນ ເອົາງົວ ຫຼືໂຄງງົວຂຶ້ນຫ້າງໃນມື້ນີ້ເດ້. ຮີດຄອງຕ້ອງເຮັດຢູ່ເທິງທຸກຄົນ ເພື່ອວ່າປ້ອງກັນອີ່ຫຍັງຕ່າງໆ ທີ່ຕາແນມບໍ່ເຫັນທຸກຄົນ. ທຸກຄົນ ຕອນນີ້ເຂົາກໍມາເກັບກະດູກ ເກັບກະດູກເພື່ອເມືອທຳບຸນ. ປະເພນີ ປະເພນີ. ຕອນນີ້ເຂົາເກັບກະດູກ ເກັບກະດູກພໍ່ເຖົ້າເມືອເຮັດບຸນຢູ່ບ້ານເດີທຸກຄົນ. ປະເພນີບ້ານເຮົາກໍຊິປະມານນີ້ແຫຼະທຸກຄົນ. ຕາຍ. ຄັນໄປແມ່ນບໍ່ທອດມືບາຍ ຄັນມືບາຍລະຢູ່ໃນຮູ ຄັນມັນກໍອອກ ອອກ ອອກ. ນີ້ເຂົາກໍຫາມເມືອກັນແລ້ວທຸກຄົນຕອນນີ້ ຫາມເມືອແລ້ວ ຫາມເມືອແລ້ວໄດ໋ ມື້ນີ້ເດ້ ປະເພນີຕ້ອງຫາມໜ້ອຍດຽວກໍຫາມສອງຄົນທຸກຄົນ ຖືວ່າໜັກເຕີບເດ້ນັ້ນນະ. ໄປ ເຮົາກໍກັບເມືອກັນແລ້ວບັດນີ້. ຊູ ຂະເຍົາ ຊູ ຂະເຍົາ ຂະເຍົາ. ຍອມແທ້ ຍອມ. ກິນພໍແລ້ວ. ຮີຮີ ເຂົາບອກວ່າຍັງໃຫ້ລາວແຫ້ງເດີ ເຂົາຍັງບໍ່ຫຼຸດ. ເອົາເຕົາແກັສໃຫຍ່ໆ ແລ້ວມາໃສ່ນະ. ກະແຕຍາວອີກແລ້ວ. ຍັງ ໜ້ອຍໜຶ່ງ ໜ້ອຍໜຶ່ງ. ຈົບຮອບແລ້ວທຸກຄົນ ຄົບຮອບແລ້ວ ຕອນນີ້ໜຶ່ງຮອບແລ້ວ ຜ່ານໄປແລ້ວ ຖືວ່າມີຮອບໃໝ່ເຂົ້າມາອີກທຸກຄົນ ກໍວຽນໃຫ້ຮອບແລ້ວກໍຕໍ່ຮອບໃໝ່ອີກ. ໄລ່ດາວດາວເຂົາຕະຫຼອດບໍ່ນີ້. ກໍຄືແຫ່ສາມຮອບທຸກຄົນ ເຂົາເອີ້ນວ່າຫຼິ້ນລະເບີດ ຫຼືວ່າບຸນ ຊົນເຜົ່າບລູ ເຂົາເອີ້ນ ເຂົາຮຽກວ່າບຸນນະທຸກຄົນ ຫຼືວ່າເອີ້ນວ່າບຸນນະນະ. ແລ້ວເຂົາຊິຫຼິ້ນກັນມ່ວນຊື່ນ ຫົວແຊວຕາມຊົນນະບົດບ້ານນອກຄອກນາເຮົາ ກໍຊິປະມານນີ້ແຫຼະ ບັນຍາກາດກໍ.